ເຂົ້າມາໃກ້ແນວໜ້າ ຫຼືວ່າຜູ້ບັນຊາການສູງສຸດມາ ເຂົາຈະໃຊ້ອາດຊະຍາກຳຈັດການ ພີ່ນ້ອງ. ນອກຈາກນັ້ນແລ້ວຍັງມາອາວຸດຢູເຄຣນຜະລິດໄດ້ ເລີ່ມຕົ້ນຜະລິດໄດ້ 10 ລູກແລ້ວ ໂລງງານຜະລິດ 24 ຊົ່ວໂມງ ຍິງເຖິງມອສກູ ເລື່ອງລູກສອນນີ້. ດັ່ງນັ້ນນາຍປູຕິນໄປບໍ່ລອດ ແນວໃດກໍໄປບໍ່ລອດ ເສດຖະກິດລົ້ມເຫຼວ ເຂົາສະຫຼຸບອອກມາແລ້ວ ນາຍປູຕິນດຽວນີ້ຫົວເສຍແລ້ວ ບໍ່ຮູ້ຈັກຄວາມຈິງ ລູກນ້ອງລາຍງານດອກໄມ້ ມີແຕ່ວ່າຊະນະ ຊະນະ ຍຶດໄດ້ແລ້ວ ຈັ່ງຊັ້ນຈັ່ງຊີ້ ລູກນ້ອງລາຍງານ. ດັ່ງນັ້ນ ສິງໂຕທະເລຊາຍຄຳລາມນີ້ນະ ຂ້າພະເຈົ້າບໍ່ໃສ່ຊື່ຄືຄົນພວກອື່ນໃສ່ ຂ້າພະເຈົ້າໃສ່ສິງໂຕທະເລຊາຍຄຳລາມ ນີ້ແຫຼະ. ສະບາຍດີຊົມພູ. ດັ່ງນັ້ນ ຢູເຄຣນເສີມຂ້ຽວເລັບ ທີ່ຈະຈັດການກັບກອງທັບຣັດເຊຍນີ້ ໃຫ້ລາບຄາບໄປ. ເຈົ້າສົ່ງເຂົ້າມາເທົ່າໃດກໍຕາຍເບິດ ລ້ານຄົນພໍດີທີ່ຕາຍໄປ ຕາຍວັນລະພັນກວ່າຄົນ. ແລ້ວຣັດເຊຍຊິເອົາທະຫານມາແຕ່ໃສ? ເອົາທະຫານໃໝ່ມາເຂົ້າແນວລົບກໍບໍ່ໄດ້ຜົນຄືທະຫານເກົ່າ. ຢ້ານຢູ່ເດ້ ອັນສະຕາ ເຮົາຢ້ານວ່າຖືກແຂວນຄໍໃດ໋ ຢ້ານພວກລູກນ້ອງທີ່ມັນທົນບໍ່ໄຫວ ມັນອົດບໍ່ໄຫວ ຢ້ານມັນຈັດການເດ້. ນີ້ ມັນເປັນແບບນັ້ນເດ້. ອີຣານມັນອອກກົດໝາຍໃຫ້ພໍ່ກັບລູກສາວແຕ່ງງານກັນໄດ້ ແລະ ແມ່ລູກຢູ່ແບບສາມີພັນລະຍາໄດ້. ປະເທດນີ້ມັນແປກເນາະລຸງ. ກະແປກລະຕິ ເປັນຫຍັງຊິບໍ່ແປກ? ເຊເລັນສກີບໍ່ຢ້ານຣັດເຊຍ ລາວຕັດສິນສູ້ຕາຍເພື່ອຊາດ ແລະ ປະຊາຊົນເຂົາ 100% ແມ່ນ. ອັນນີ້ ເຮົາທີ່ຕ້ອງການປະຊາທິປະໄຕ, ຄົນລາວເຮົາຟັກໃຝ່ປະຊາທິປະໄຕ ບໍ່ວ່າໃນ ແລະ ນອກ ແລະ ໃນທົ່ວໂລກ. ເຮົາບໍ່ພໍຊິຕື່ນແລ້ວບໍຕອນນີ້? ບໍ່ພໍຊິຕື່ນນອນຈັບມືຖືແຂນຮັກແພງກັນແລ້ວບໍ? ແທນທີ່ຈະໄປໃຜໄປມັນ, ແທນທີ່ຈະເຮັດໃຜເຮັດມັນ, ແທນທີ່ຈະແບ່ງແຍກກັນນັ້ນນະ ວ່າຕົວເອງນີ້ເປັນຄົນສັນຕິພາບ, ຊິເມືອຫາລັດຖະບານ, ຊິໄປຊ່ອຍລັດຖະບານ, ແຕ່ລັດຖະບານມັນບໍ່ແມ່ນລັດຖະບານ. ລັດຖະບານທອງລຸນມັນເປັນໂຈນ. ນາຍສອນໄຊກໍເປັນຄົນຂາຍຊາດ. ດຽວນີ້ປະກາດຂາຍເບິດແລ້ວ. ທົ່ງໄຫຫີນກໍປະກາດຂາຍ, ບໍ່ຄຳກໍປະກາດຂາຍ, ແມ້ແຕ່ໃນວຽງຈັນກໍຊິປະກາດແລ້ວ ຂຸດບໍ່ຄຳໃນວຽງຈັນ. ມັນຍ້ອນສາເຫດຫຍັງ? ສະບາຍດີບຸນຄົງ. ມັນຍ້ອນສາເຫດຫຍັງ? ຍ້ອນວ່າແກວບໍ່ແມ່ນລາວ. ຂໍໂທດເດີພີ່ນ້ອງຄົນຫວຽດນາມເດີ. ຂ້າພະເຈົ້າກໍມີພີ່ນ້ອງຄົນຫວຽດນາມຫຼາຍໃດ໋. ຫວຽດນາມເສລີນີ້ນະ ມີຫຼາຍ. ຢູ່ປະເທດລາວກໍມີ, ຢູ່ປະເທດຫວຽດນາມກໍມີ. ແຕ່ວ່າແກວ, ຂ້າພະເຈົ້າເວົ້າແກວແມ່ນພວກບໍ່ດີ. ພວກແກວທີ່ຢາກທຳລາຍປະເທດລາວນັ້ນ, ຂາຍປະເທດລາວກິນນັ້ນ ຄືແກວສອນໄຊ, ແກວຄຳໄຕ, ແກວສະໝານ ວິຍະເກດ, ແກວນາມ ວິຍະເກດ, ແກວທອງລຸນ. ພວກນີ້ແຫຼະເປັນຄົນຂາຍຊາດຕົວຈິງພີ່ນ້ອງ. ເປັນຄົນຂາຍຊາດຕົວຈິງ. ຂ້າພະເຈົ້າເຂົ້າໄປຟັງວິດີໂອມື້ກີ້ນີ້, ສຸວັນນະພູມາເວົ້າເອງ. ສະບາຍດີທ່ານບຸດສະດີ. ໄປຟັງເດີ, ຂ້າພະເຈົ້າແຊໄປແລ້ວ. ນີ້ແຫຼະມັນເປັນເລື່ອງຈິງ. ຢາກໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນໄດ້ຮູ້ຈັກຄວາມຈິງວ່າ ແມ່ນໃຜທຳລາຍຊາດກັນແທ້? ແມ່ນໃຜຂາຍຊາດກັນແທ້? ດ່າພະເຈົ້າແຜ່ນດິນລາວ, ດ່າເຈົ້ານາຍອ້າຍນ້ອງລູກປ້າລຸງຫຼານໂຕເອງໃນເມື່ອກ່ອນວ່າຂາຍຊາດ. ຖາມວ່າເຂົາຂາຍຫຍັງ? ອະນຸສາວະລີກໍຕັ້ງເທີເລີຢູ່, ທາດຫຼວງກໍຕັ້ງເທີເລີຢູ່, ປ່າໄມ້ກໍຍັງດົກຍັງໜາ 70% ຂອງປະເທດ. ບໍ່ແຮ່ ໝາຍຄວາມວ່າ 100% ບໍ່ໄດ້ຂຸດ. ດຽວນີ້ຂຸດ 100% ພີ່ນ້ອງ, ຂາຍ 100% ໃຫ້ຕ່າງຊາດມາຢຽບຫົວ 100%, ໃຫ້ຕ່າງຊາດມາທຳລາຍ ມາຢຽດຫຍາມຄົນລາວ 100%. ເດັກນ້ອຍລາວ, ຜູ້ຍິງລາວ, ຊາວໜຸ່ມລາວປະເຊີນກັບບັນຫາ, ປະເຊີນກັບຄວາມຫຍຸ້ງຍາກ, ປະເຊີນກັບອຸປະສັກຕ່າງໆນານາ, ປະເຊີນກັບຄວາມອຶດຄວາມຢາກ, ຄວາມເຈັບຄວາມປວດ, ປະເຊີນກັບການສຶກສາທີ່ຕ່ຳຕ້ອຍດ້ອຍພັດທະນາ, ປະເຊີນກັບຖະໜົນຫົນທາງເປັນຂຸມເປັນບວກເປັນວັງ, ປະເຊີນກັບເສດຖະກິດຕົກຕ່ຳ ທີ່ພວກທີ່ອ້າງວ່າເປັນລັດຖະບານນັ້ນບໍ່ສາມາດແກ້ໄຂໄດ້. ຈົນນາງ ວາລີ ເວດສະພົງ ອົດບໍ່ທົນທົນບໍ່ໄຫວ ອອກມາເວົ້າໜັກທີ່ສຸດ ແຮງທີ່ສຸດໃນຕອນນີ້. ແຕ່ວ່າລຳພັງນາງ ວາລີ ເວດສະພົງ ກໍບໍ່ເຮັດຫຍັງ. ລຳພັງ ໄຊບັນດິດ ລາຊະຜົນ ທີ່ຂ້າພະເຈົ້າຮູ້ຈັກວ່າເປັນຄົນມາຮຽນຕ່າງປະເທດ, ມີຄວາມຄິດແບບຕ່າງປະເທດ, ກໍໄປເປັນຫຸ່ນເຊີດຊື່ໆ, ບໍ່ໄດ້ມີຫຍັງ. ໄຊບັນດິດກໍບໍ່ໄດ້ເຮັດຫຍັງໄດ້, ວາລີ ເວດສະພົງ ກໍບໍ່ໄດ້ເຮັດຫຍັງໄດ້, ເພາະວ່າພວກນີ້ບໍ່ໄດ້ມີອຳນາດ, ເປັນພຽງແຕ່ຫຸ່ນເຊີດ, ເປັນພຽງແຕ່ລະຄອນລິງໃນສະພາເທົ່ານັ້ນ. ບໍ່ມີຄວາມສາມາດທີ່ຈະປ່ຽນແປງ ຫຼື ຜັກດັນຫຍັງໄດ້. ສະບາຍດີ ອັນດຣູ. ນີ້ແຫຼະ ບໍ່ສາມາດຜັກດັນໄດ້. ຄວາມຈິງທີ່ສະເໜີໄປນັ້ນ ເຂົາກໍເຮັດຫຍັງບໍ່ໄດ້, ເພາະວ່າພວກນີ້ມັນບໍ່ແມ່ນລາວ. ຄົນລາວໄປເວົ້າຫຍັງ ມັນກໍເອີຫືເນາະໄປຊື່ໆ. ບັກແກວ ໄຊສົມພອນ ນັ່ງໃນສະພາກໍເຮັດໜ້າແບບນັ້ນແຫຼະ. ມັນແມ່ນຄວາມທ່ານ ດຣ. ຄຳເຜີຍ ປານມາລາທອງ ເວົ້າເບິດ. ແຕ່ວ່າເສຍດາຍ ຄົນຢ່າງ ດຣ. ຄຳເຜີຍ ປານມາລາທອງ ບໍ່ໄດ້ມີອຳນາດເປັນນາຍົກ, ບໍ່ໄດ້ມີອຳນາດເປັນປະທານປະເທດ. ຖ້າຟັງຄວາມ ດຣ. ຄຳເຜີຍ ປານມາລາທອງ ລາວກັບລາວເວົ້າກັນໄດ້ຕັ້ງແຕ່ດົນ. ມັນເວົ້າກັນບໍ່ໄດ້ຄູ່ມື້ນີ້ ເພາະວ່າບໍ່ແມ່ນລາວປົກຄອງ, ແມ່ນແກວປົກຄອງ. ພີ່ນ້ອງທີ່ເຄົາລົບ, ທ່ານຜູ້ຟັງຜູ້ຊົມທຸກທ່ານ, ບໍ່ແມ່ນແກວປົກຄອງ. ຖ້າລາວເຮົານີ້ຊິເປັນສັດຕູກັນປານໃດກໍຕາມ, ຜິດກັນປານໃດກໍຢ່າ, ໄດ້ແຕ່ເວົ້າເຂົາບໍ່ຟັງແມ່ນບໍ່ລະ? ດັ່ງນັ້ນ ມັນກໍຕ້ອງຈັດຢາຂະໜານແຮງແຫຼະຈັ່ງໄດ້. ຄິດວ່າເຮົາຊິໄດ້ຈັດຢາຂະໜານແຮງຢູ່ຕິນີ້ນະເນາະ. ແຕ່ວ່າຝ່າຍລາວເຮົາປັດຈຸບັນນີ້ ບໍ່ວ່າຢູ່ໃສກໍຕາມ ທົ່ວໂລກນີ້ນະ ຕ້ອງຄຳນຶງ, ຕ້ອງຄິດ, ຕ້ອງມີສະຕິຊາດ, ຕ້ອງມີຄວາມສາມັກຄີ, ຕ້ອງມີຄວາມເປັນນ້ຳໜຶ່ງໃຈດຽວ. ຢ່າຊິປ່ອຍໃຫ້ໂດດດ່ຽວດຽວດາຍ, ຢ່າຊິປ່ອຍໃຫ້ຂ້າພະເຈົ້າເວົ້າຜູ້ດຽວ. ພວກທ່ານບໍ່ເວົ້າກໍບໍ່ເປັນຫຍັງ, ສົ່ງເສີມຂ້າພະເຈົ້າ, ສະໜັບສະໜູນຂ້າພະເຈົ້າ, ຮ່ວມໄມ້ຮ່ວມມືກັບຂ້າພະເຈົ້າ, ມັນກໍເປັນນ້ຳໜັກ, ມັນກໍເປັນກ້ອນໜຶ່ງກ້ອນດຽວ, ມັນກໍເປັນພະລັງອັນມະຫາສານ. ນີ້ແຫຼະສຳຄັນ. ລິງນ້ອຍເວົ້າວ່າ ປະເທດລາວບໍ່ຈະເລີນ, ປະຊາຊົນທຸກຍາກລຳບາກມາ 50 ປີແລ້ວ, ແຕ່ພວກພັກລັດບໍ່ໄດ້ລຳບາກ, ພວກເຂົາຮູ້ທາງລ່ຳລວຍ ເພາະຂາຍປະເທດກິນ, ຂາຍປະເທດແດກ. ພີ່ນ້ອງລາວໃຫ້ສຶກສາເບິ່ງ ຄັນບໍ່ເຊື່ອ. ແມ່ນ, ແມ່ນຄວາມເຈົ້າ ລິງນ້ອຍ. ດັ່ງນັ້ນ ລຸງສຸນທະລາກໍອາໄສຄົນໃນປະເທດ ທີ່ຈະຕ້ອງສື່ສານຊ່ອຍກັນ, ຊັກຊວນອວນຕ້ານຊ່ອຍກັນ, ເວົ້າຄວາມຈິງຊ່ອຍກັນ. ອັນນີ້ແຫຼະ. ດັ່ງນັ້ນ ຜູ້ທີ່ຍັງມີຊີວິດບັ້ນປາຍນີ້ ເພື່ອນນັກສຶກສາຂອງຂ້າພະເຈົ້າ ທີ່ໄດ້ຮັບ, ໄດ້ຮຽນຮູ້, ໄດ້ຮູ້ຈັກວ່າປະຫວັດສາດ, ໄດ້ຮູ້ຈັກຄວາມຈິງ, ໄດ້ຮູ້ຈັກວ່າຊາດໂຕເອງແມ່ນຫຍັງ, ສັງຄົມໂຕເອງແມ່ນຫຍັງ, ບັນພະບຸລຸດໂຕເອງແມ່ນຫຍັງ, ພໍ່ແມ່ເຮົາເປັນໃຜ, ຢູ່ໃສ, ຕະກຸນເຮົາຢູ່ໃສ. ຂໍໃຫ້ພວກທ່ານມີສະຕິຊາດໃໝ່. ຂ້າພະເຈົ້າຂໍກາບວິງວອນ ແລະ ຂໍກາບແທບເທົ້າພວກທ່ານ. ຍອມເສຍປຽບເພື່ອຊາດບໍ່ເປັນຫຍັງດອກ. ລຸງເຫັນຄລິບຈີນລຸກດິນປະຊາຊົນບໍ່? ເຫັນເບິດ, ລຸງເຫັນເບິດທຸກອັນທຸກແນວ. ຈີນບໍ່ແມ່ນລາວ. ຈີນເຂົາສະແຫວງຫາຜົນປະໂຫຍດ. ພວກຈີນບໍ່ມີສາສະໜາ, ເຂົາເປັນຜີເດ້ພວກນີ້ນະ. ເຂົາເປັນຜີດິບ, ເຂົາຫາກິນ, ເຂົາບໍ່ສົນໃຈ, ເຂົາໄດ້ກິນເປັນວັນໆໄປລະແລ້ວ. ນີ້ແຫຼະ ຄົນບໍ່ດີແມ່ນໃຜ? ຄົນບໍ່ດີກໍແມ່ນລັດຖະບານ, ແມ່ນບັກທອງລຸນ ບັກສອນໄຊນັ້ນແຫຼະ. ພວກນີ້ກໍເປັນຜີ, ເປັນຜີ ຜີຫາຜີ ຜີຫຍາວາຍພວກນີ້ນະ. ດັ່ງນັ້ນ ຄົນລາວເຮົາທີ່ຢູ່ນອກ ມາເຫັນຄວາມຈະເລີນແລ້ວ ໃຫ້ພວກທ່ານຕື່ນແດ່. ຢ່າຊິເມົາແຕ່ເຫັນຜົນປະໂຫຍດອັນນ້ອຍໆນັ້ນນະ. ຢ່າຊິເມົາແຕ່ຢາກໄປຢາກຫຼິ້ນຢາກກິນນັ້ນນະ. ອົດເອົາໄດ້ບໍ່? ເສຍສະຫຼະໄດ້ບໍ່? ສຶກສາໃໝ່ໄດ້ບໍ່? ຄິດໃໝ່ໄດ້ບໍ່? ຕັ້ງຕົ້ນໃໝ່ໄດ້ບໍ່? ຂ້າພະເຈົ້ານີ້ເສຍສະຫຼະແລ້ວ. ຕາຍກໍບໍ່ໄດ້ກິນແໜງ ບໍ່ໄດ້ເສຍຊາດເກີດ ເຮັດເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງ ເອົາຄວາມຈິງມາເວົ້າ ເອົາຄວາມຈິງມາວ່າ ແລະກໍບໍ່ຕ້ອງການລັດຖະບານຜະເດັດການ ຕ້ອງການການປະຕິຮູບ ຕ້ອງການການປ່ຽນແປງ ຕ້ອງການປະຊາທິປະໄຕ. ນີ້ ສິ່ງທີ່ຂ້າພະເຈົ້າເຮັດນີ້ ເສຍສະຫຼະເວລາສ່ວນຕົວ. ເຂົາບໍ່ຮູ້ບາບບຸນຄຸນໂທດແມ່ນບໍ່ ນ້ອງ USA? ນີ້ແຫຼະ ພວກບໍ່ມີສາສະໜາ ມັນກໍຊິເປັນຈັ່ງຊັ້ນແຫຼະ ທ່ານປະດິດ. ຖ້າຄົນລາວເຮົາເປັນໜຶ່ງດຽວນະ ມັນເປັນພະລັງມະຫາສານໃດ໋. ເຂົາ 11 ຄົນ ເຂົາຍັງໄປຕົວະປະຊາຊົນໄດ້ທັງປະເທດ. ເຮົາຄົນຫຼວງຫຼາຍໄພມາກ ເຮົາຕ້ອງເຊື່ອໃຈວ່າເຮົາເຮັດໄດ້ ເຮົາຕ້ອງເຊື່ອໃຈວ່າເຮົາທຳໄດ້ ເຮົາຕ້ອງເຊື່ອໃຈວ່າເຮົາມີຄວາມສາມາດ. ບໍ່ແມ່ນເວົ້າຄືຜູ້ບາງຄົນ ເປັນໄປບໍ່ໄດ້ດອກ. ຂ້າພະເຈົ້າຟັງແລ້ວໂລຍຊັງນຳໜ້າ. ທຸກສິ່ງທຸກຢ່າງເປັນໄປໄດ້ ບໍ່ມີຫຍັງເປັນໄປບໍ່ໄດ້ ມະນຸດນີ້ນະ. ຖ້າວ່າເຈົ້າເສຍສະຫຼະ ຖ້າເຈົ້າເຮັດຈິງທຳຈິງ ເຮັດແທ້ທຳຈິງ. ດັ່ງນັ້ນ ຂ້າພະເຈົ້າຂໍຖ່າຍທອດ ຂະຫຍາຍຄວາມຄິດອຸດົມການ ຄວາມຮັກເຊື້ອແພງຊາດນີ້ ຄວາມຮັກຫອມເສລີພາບປະຊາທິປະໄຕນີ້ ໄປສູ່ຈິດໃຈຂອງທຸກຄົນ ໄປສູ່ຈິດໃຈຂອງລູກລາວຫຼານລາວທຸກຄົນ ໃຫ້ຫາທາງອອກ ໃຫ້ຫາທາງແກ້. ລາວທີ່ຢູ່ໃນ ກໍໃຫ້ຮຽນຮູ້ຄວາມຈິງ. ດຽວນີ້ລູກຫຼານໃນປະເທດເລີ່ມຮູ້ຄວາມຈິງແລ້ວ ກໍເປັນບຸນ ເປັນບຸນເປັນກຸສົນຂອງພວກເຮົານີ້ແຫຼະ ທີ່ຈະຕ້ອງຮ່ວມໄມ້ຮ່ວມມືກັນ. ລາວທາງນອກທີ່ເມົາ ເມົາເຈີ້ ເມົາຈ້າ ເມົາຊ້າ ເມົາເງີກຫັ້ນນະ ກໍຕ້ອງຕາສະຫວ່າງຂຶ້ນມາ ຮູ້ຈັກວ່າຕົວເອງມາແຕ່ໃສ ເປັນໃຜ ມານີ້ດ້ວຍເຫດຜົນໃດ. ຂ້າພະເຈົ້າເຄີຍເວົ້າແລ້ວວ່າ ເຖິງເຮົາຊິຢູ່ດີກິນດີປານໃດໃນເມືອງຝຣັ່ງເສດ, ອາເມລິກາ, ການາດາ, ອີກສັກວັນໜຶ່ງ ຄົນປະເທດ ເຈົ້າຂອງປະເທດຂອງເຂົາ ຖ້າເຂົາບໍ່ມັກເຮົາ ເຮົາກໍຈະມີຜົນກະທົບ ເຮົາກໍຈະມີຜົນສະທ້ອນຫາ ເຮົາຈະມີອັນຕະລາຍ. ດັ່ງນັ້ນ ເຖິງແນວໃດກໍຕາມ ປະເທດລາວເປັນປະເທດບ້ານແມ່ເມືອງພໍ່ເຮົາ ເໝືອນດັ່ງຄົນຢິວໃນອາເມລິກາ ເຂົາຊ່ອຍປະເທດອິດສະຣາແອນ ເໝືອນດັ່ງຄົນຢິວໃນຝຣັ່ງເສດ ເຂົາຊ່ອຍປະເທດອິດສະຣາແອນ ປະເທດບ້ານເກີດຂອງເຂົາ. ເຖິງເຂົາຈະຮັ່ງມີເປັນດີ ສະໜຸກສຸຂະປານໃດຢູ່ໃນຕ່າງປະເທດ ເຂົາກໍບໍ່ລືມ. ເຂົາເສຍສ່ວຍ 4% ພີ່ນ້ອງ ລາຍໄດ້ຂອງເຂົາ ເຂົາຕັດ 4% ໄປຊ່ອຍປະເທດໂດຍຕົງເລີຍ. ດັ່ງນັ້ນ ເປັນຫຍັງປະເທດອິດສະຣາແອນຈັ່ງມີເງິນຕໍ່ສູ້? ເປັນຫຍັງປະເທດອິດສະຣາແອນຈັ່ງເຂັ້ມແຂງ? ຍ້ອນຄວາມສາມັກຄີ. ຄົນລາວເຮົານີ້ບໍ່ຕ້ອງຕັດ 4% ດອກ ຂໍໃຫ້ຕັດ 50 ເຊັນ ພີ່ນ້ອງ. 100 ເອົາແຕ່ 50 ເຊັນ, 1000 ເອົາແຕ່ 50 ເຊັນ ມາລວມຈິດລວມໃຈກັນ ມັນກໍເຂັ້ມແຂງແລ້ວ ມັນກໍເຮັດຫຍັງໄດ້ແລ້ວ. ເອົ້າ ປະຊາຊົນລາວໃນທົ່ວໂລກນີ້ນະ ວັນໜຶ່ງ ເອົາ ປ້ອນໃຫ້ດອນໜຶ່ງ ເອົາ ກິນນ້ຳຊາເດີ ດອນໜຶ່ງ ລ້ານຄົນປ້ອນ ມັນກໍເປັນລ້ານດອນ. ເຮັດຫຍັງກໍໄດ້ ຄັນວ່າຂອງແບບນີ້ນະ ມັນອາໄສກອງທຶນ ມັນອາໄສຟັນ. ຄັນເຮົາບໍ່ມີໂຕນີ້ ເຮັດຫຍັງກໍບໍ່ໄດ້ ປາກກໍບໍ່ອອກ ຄັນເຮົາບໍ່ມີໂຕນີ້ນະ. ກ່ອນລຸງສຸເທດສະລາຊິປາກອອກທີວີອອກຈໍໄດ້ແບບນີ້ນະ ຕ້ອງລົງທຶນເປັນໝື່ນໄດ໋ພີ່ນ້ອງ ຕ້ອງເຂົ້າໃຈໄດ໋ ແລະເສຍສະຫຼະອີກໄດ໋ພີ່ນ້ອງ. ດີແຕ່ວ່າຢູທູບມັນໃຫ້ ກໍເລີຍໄດ້ທຶນຄືນ ຢູທູບມັນຈ່າຍຄືນໃຫ້ເທົ່ານັ້ນ. ການຊື້ເຄື່ອງມານີ້ເປັນໝື່ນ ຢູທູບມັນຈ່າຍໃຫ້. ມັນກໍຂອບໃຈນຳຢູທູບແຫຼະເນາະ. ຕັ້ງແຕ່ກ່ອນກໍບໍ່ມີແບບນີ້ນະ ມາເວົ້າການບ້ານການເມືອງ ຢູທູບກໍຍັງມາຈ່າຍໃຫ້ເຮົາ ເພາະເປັນສະປອນເຊີໃຫ້ເຮົາ. ຂ້າພະເຈົ້າວ່າຢູທູບນີ້ນະ ກູເກີນນີ້ນະ ມັນຮັກຊາດລາວກວ່າບໍ ພີ່ນ້ອງ? ແລະຄົນລາວເຮົາເດຊັ້ນ ຜູ້ເຈົ້າຂອງແຜ່ນດິນ ເປັນເຈົ້າຂອງຊາດ ເປັນຄົນທີ່ຮັກເຊື້ອແພງຊາດ ຍັງຊິບໍ່ຕື່ນ ຍັງຊິບໍ່ຮູ້ເມື່ອ. ຄັນພວກທ່ານເຮັດໄດ້ກວ່າຂ້າພະເຈົ້າ ພີ່ນ້ອງຢູ່ຝຣັ່ງເສດ ຢູ່ອາເມລິກາ ຢູ່ການາດາ ຜູ້ໃດເຂັ້ມແຂງ ຂ້າພະເຈົ້າຈະໃຫ້ເດືອນໜຶ່ງຫຼາຍຮ້ອຍ ຂ້າພະເຈົ້າຈະໃຫ້ ຄັນພວກທ່ານເປັນຜູ້ນຳໄດ້. ເອົາ ສົມມຸດເຈົ້າສຸລິວົງ ສະຫວ່າງ ອອກມາຕໍ່ສູ້ ປະກາດຕໍ່ສູ້ນີ້ ຂ້າພະເຈົ້າປະກາດໃຫ້ໂລດ ເດືອນລະ 100 200 ປະກາດໃຫ້ເລີຍ ໃຫ້ອອກມາປະກາດຕໍ່ສູ້ແມ້. ເຫັນບໍ່ລະ? ເອົາຄົນລະດັບນັ້ນອອກມາຕໍ່ສູ້ ປະກາດລວມລາວ ອອກມາຕໍ່ສູ້ເພື່ອປະຊາທິປະໄຕ ຂ້າພະເຈົ້າຊ່ອຍເຫຼືອໄປໂລດ. ນອກຈາກນັ້ນແລ້ວ ຂ້າພະເຈົ້າຍັງຊິຫາ ຮຽກຮ້ອງ.